ກາບສະບາຍດີເດີ ສະບາຍດີພີ່ນ້ອງ FC ທີ່ຮັກແພງເບິດສູ່ຜູ້ສູ່ຄົນເນາະ ວ່າ FC ທັງຝັ່ງລາວ ຝັ່ງໄທ ແລະກະຕ່າງປະເທດ. ຍິນດີຕ້ອນຮັບເຂົ້າສູ່ຊ່ອງສາວບຸນມາບ້ານເຮົາຄືເກົ່າເດີ ພີ່ນ້ອງເດີ. ເອົາ ພົບພໍ້ກັນມື້ນີ້ພີ່ນ້ອງເອີຍເນາະ ທາງສາວບຸນກະ ກ່ອນອື່ນກໍຕ້ອງຍົກມືຂອບຄຸນທາງ FC ທຸກໆຄົນ ທຸກໆທ່ານ ທີ່ມາໃຫ້ກຳລັງໃຈສາວບຸນເນາະ. ຂອບຄຸນຫຼາຍໆເດີ ທີ່ສົ່ງກຳລັງແຮງໃຈມາໃຫ້. ມື້ນີ້ພີ່ນ້ອງເນາະ ສາວບຸນກະອອກໄປຂ້າງນອກໜ້ອຍໜຶ່ງ ໄປຕະຫຼາດ ໄປຫາຊື້ແນວກິນແນວຢູ່ຫັ້ນແຫຼະພີ່ນ້ອງເອີຍ. ມື້ນີ້ຝົນບໍ່ຕົກເນາະ ມື້ນີ້ເປັນມື້ວັນເສົາພີ່ນ້ອງ ວັນທີ 22 ເດືອນສິງຫາຄົມ ປີ 2026 ມື້ນີ້ສາວບຸນກໍເລີຍອອກໄປຊື້ແນວກິນແນວຢູ່ຫັ້ນແຫຼະພີ່ນ້ອງ ເພາະວ່າຄັນຝົນຕົກແລ້ວມັນອອກຍາກ ກໍເລີຍໄປຊື້ແນວກິນພີ່ນ້ອງ. ມື້ເຊົ້ານີ້ສາວບຸນກະອອກໄປຂ້າງນອກ ກະຫາກະກັບເຂົ້າມາເນາະພີ່ນ້ອງ. ມື້ນີ້ກະບໍ່ມີຫຍັງຫຼາຍດອກພີ່ນ້ອງເນາະ ສາວບຸນກະໄດ້ແຈ້ງລົງໄປໃນຄລິບແລ້ວວ່າມື້ອື່ນເນາະ ຄືອັນເຮົາຊິໄປພຸ້ນແຫຼະພີ່ນ້ອງ ໄປເວົ້າວຽກເນາະ ຫຼືວ່າເລື່ອງເຮືອນ ເລື່ອງເຮືອນເລື່ອງຊານທີ່ມັນມີບັນຫານີ້ແຫຼະພີ່ນ້ອງເອີຍ. ຖ້າມັນບໍ່ມີບັນຫາເຮົາກໍບໍ່ເຂົ້າໄປດອກ ເລື່ອງເຮືອນເລື່ອງຊານກໍໄດ້. ມື້ນີ້ກະມາຮອດເຮືອນຮອດຊານພີ່ນ້ອງເນາະ ສາວບຸນກະປາດເດີພີ່ນ້ອງເອີຍ ຂອບໃຈທັງ FC ຫຼາຍໆເດີເນາະ FC ບໍ່ວ່າ FC ທັງຕ່າງປະເທດ ຫຼືວ່າ FC ທັງຝັ່ງລາວຝັ່ງໄທເນາະ ຂອບໃຈຫຼາຍໆ. ເພິ່ນກະໃຫ້ກຳລັງໃຈສາວບຸນ ແລ້ວກະສົ່ງຄລິບມາໃຫ້ສາວບຸນຫຼາຍໆ FC ທີ່ເພິ່ນຕິດຕາມສາວບຸນມາຕັ້ງແຕ່ເລີ່ມຕົ້ນນັ້ນແຫຼະພີ່ນ້ອງ ຈົນຮອດມື້ນີ້. ສາວບຸນກໍຂອບຄຸນຫຼາຍໆເນາະ ທີ່ຕິດຕາມສາວບຸນມາໂດຍຕະຫຼອດ. ມື້ນີ້ພີ່ນ້ອງເອີຍເນາະ ທີ່ສາວບຸນອອກມາເວົ້າມື້ນີ້ ສາວບຸນກໍຊິບໍ່ໄດ້ວ່າອອກມາໂຕ້ຕອບ ຫຼືວ່າອອກມາໂຕ້ອີ່ຫຍັງພີ່ນ້ອງເນາະ. ສາວບຸນກໍຢາກມາຊີ້ແຈງຄືກັນ. ຊີ້ແຈງເລື່ອງຫຍັງ? ກໍເລື່ອງເຮືອນນີ້ແຫຼະພີ່ນ້ອງ. ເພາະວ່າທາງອັນເຮົາ ແບບວ່າເຮົາມັນຕິດປາກເຮົາເນາະ. ຊີ້ແຈງເລື່ອງເຮືອນນີ້ແຫຼະ ແລ້ວກໍເລື່ອງນ້ອງເມ FC ເພິ່ນສົ່ງມາໃຫ້ສາວບຸນເບິ່ງຫຼາຍ ທີ່ລາວອອກມາເວົ້າມື້ຄືນນີ້ ເພິ່ນສົ່ງມາໃຫ້ສາວບຸນຫຼາຍແຫຼະ. ສາວບຸນຈົນແບບວ່າບໍ່ຮູ້ຊິຂອບຄຸນເພິ່ນແຫຼະ ເພາະວ່າ FC ສາວບຸນກະບໍ່ມີຫຼາຍ ແຕ່ກະບໍ່ມີໜ້ອຍເນາະ. ເຖິງຊິບໍ່ຫຼາຍປານໃດ ແຕ່ກະບໍ່ໄດ້ໜ້ອຍ ເພາະວ່າ FC ສາວບຸນກະເພິ່ນຕິດຕາມມານານຫັ້ນນະທຸກຄົນ. ເພິ່ນກະສົ່ງອັນຄລິບມາໃຫ້ເບິ່ງພີ່ນ້ອງ. ສາວບຸນກະ ກ່ອນສາວບຸນຊິອອກມາຊີ້ແຈງ ສາວບຸນກະຊິຂໍເປີດເບິ່ງຄລິບກ່ອນພີ່ນ້ອງ. ຄລິບທີ່ລາວອອກມາຊີ້ແຈງຫັ້ນແຫຼະ. ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ ມາໃນມື້ນີ້ກະທາງນ້ອງເມກະ ທຸກຄົນກໍຄືຊິເຫັນເບິດແລ້ວແຫຼະເນາະ ຄລິບອັນນີ້ເນາະ ຫຼືວ່າອັດຄລິບເນາະ. ໂດຍກະມີ FC ຄອມເມັນມາ ຫຼັ່ງມາຄອມເມັນຢູ່ຊ່ອງນ້ອງເມ ໂດຍກະມີຢູ່ວ່າມີບັນຫາເລື່ອງດິນກັບເຮືອນເນາະ. ໂດຍທາງນ້ອງເມກໍຊິອອກມາເວົ້າໃນມື້ນີ້ເນາະ ອອກມາເວົ້າໃນຄລິບນີ້ແຫຼະ. ໂດຍກະເຫັນທາງສາວບຸນມາບ້ານເຮົາ ທີ່ເພິ່ນຊ່ວຍທາງນ້ອງເມແຫຼະ ເພິ່ນເດ້ ທາງນ້ອງເມ ໂອ້ຍ ເຫຼື້ອມໂພດພີ່ນ້ອງເອີຍ. ພໍດີທາງບ່າວຊຽງທັກມາວ່າ ເປັນຈັ່ງໃດນ້ອງ ຄືວ່າໄດ້ຍິນວ່າຊິຂາຍເຮືອນດິນບໍ່ ຫຼືວ່າແນວໃດ? ບາດນີ້ນະ ທາງນ້ອງເມຕອບໃນຄລິບນີ້ເລີຍວ່າ ບໍ່ໄດ້ຂາຍ ດິນເຮືອນບໍ່ໄດ້ຂາຍ. ຖ້າເຫັນທາງນ້ອງເມຂາຍເນາະ ນ້ອງເມໄປຈ້ຳພໍ່ບ້ານ ນ້ອງເມຂາຍໄປດົນແລ້ວ. ໂດຍ ອັນນີ້ບໍ່ເຫັນແລ້ວຢ່າສູ່ເວົ້າເດີ ຝາກເຖິງຜູ້ບາງຄົນທີ່ວ່ານ້ອງເມເນາະ ວ່າແບບໄດ້ຍິນຄຳພູດໜຶ່ງ ຄຳເວົ້າໜຶ່ງດອກ ຄົນຂ້າງໆເຮືອນດອກວ່າ ມີຄົນມາເບິ່ງຫຼາຍວ່າ ຄົນຂ້າງໆເຮືອນກໍຢູ່ຊື່ໆນີ້ເດີ ປາກນະ ເອົາໄວ້ຫຍ້ຳເຂົ້າແດ່. ເຈົ້ານີ້ຢູ່ຂ້າງໆເຮືອນແທ້ໆນີ້ ຍັງສອດແນມເນາະ. ເປັນແນວນີ້ເນາະ. ຜູ້ບາງຄົນມາເຮືອນທາງນ້ອງເມນີ້ ເຂົາມາຫຼິ້ນມາຫຍັງ ໂດຍ ບໍ່ວ່າຊິບໍ່ໃຫ້ມາຫຼິ້ນເນາະ ເຮືອນກໍເຮືອນນ້ອງເມ ເພິ່ນຊື້ເພິ່ນເຮັດໃຫ້. ບໍ່ວ່າຊິ ອັນ ດ້າມເອົາໝູ່ເອົາຫຍັງມາຫຼິ້ນກໍຊິບອກຊິພ້ອມເນາະ. ໝູ່ມາຫຼິ້ນ ພີ່ນ້ອງມາຫຼິ້ນເຮືອນ ກໍວ່າເຂົານະມາເບິ່ງເຮືອນ ວ່າທາງນ້ອງເມນີ້ຂາຍເຮືອນແລ້ວ ໃຫ້ເຫັນກັບຕາກ່ອນວ່າມີຄົນມາຢູ່ເຮືອນບໍ່ ມີຄົນອື່ນມາຢູ່ເຮືອນທາງນ້ອງເມບໍ່ ນ້ອງເມຂາຍແລ້ວບໍ່. ທາງນ້ອງເມຂາຍແລ້ວນະ ເຂົາມາຢູ່ແຕ່ດົນແລ້ວ. ໂດຍ ນ້ອງເມກຳເງິນໃນມືເຕັມແລ້ວນີ້. ຄືວ່າທາງສາວບຸນກະໄປຢູ່ ໄປຫາພໍ່ບ້ານ ແຕ່ວ່າໄປຖາມພໍ່ບ້ານ ພໍ່ບ້ານ. ພີ່ນ້ອງເອີຍ ໂຕນີ້ກະເຮົາໃຫ້ລາວເວົ້າເນາະ. ຄືລາວເວົ້າຫັ້ນແຫຼະ ເລື່ອງເຮືອນນີ້ລາວວ່າ ເລື່ອງເຮືອນ ວ່າສາວບຸນນີ້ ຄືລາວເວົ້າໄປໃນຄລິບແຫຼະ ສາວບຸນຊິເວົ້າ ຊິບໍ່ເວົ້າຍ້ອນເນາະ. ຊິຊີ້ແຈງໄປ ທີ່ຄືລາວເວົ້າໄປ ເລື່ອງເຮືອນເລື່ອງຊານນີ້ແຫຼະ. ລາວບອກວ່າ ດິນ ເລື່ອງດິນເລື່ອງເຮືອນນີ້ເນາະ ສາວບຸນເອງນີ້ກໍເຖິງຊິເຮັດກໍບໍ່ໄດ້ມີສິດໃດ໋ພີ່ນ້ອງ. ອັນເລື່ອງເຮືອນອັນນີ້ບໍ່ແມ່ນວ່າສິດຂອງສາວບຸນເນາະ ເປັນສິດຂອງຜູ້ໃຫຍ່ໃຈດີເພິ່ນ ບໍ່ແມ່ນສິດຂອງຂ້ອຍອັນນີ້ເນາະ. ບໍ່ແມ່ນວ່າເລື່ອງເຮືອນເນາະ ກໍເປັນສິດຂອງເພິ່ນ ສິດຂອງຜູ້ໃຫຍ່ເພິ່ນ ເພາະວ່າ ຄືລາວເວົ້ານີ້ ວ່າລາວນີ້ບໍ່ໄດ້ຂາຍ ກໍບໍ່ໄດ້ເວົ້າວ່າຂາຍ ຮະ ອັນນີ້ຄືລາວເວົ້າເນາະ. ສາວບຸນກໍເລີຍຊິຊີ້ແຈງພີ່ນ້ອງທີ່ຟັງຄລິບລາວນີ້ແຫຼະ ຟັງຄລິບລາວແລ້ວກໍລາວເວົ້າວ່າ ເລື່ອງເຮືອນເລື່ອງຊານນີ້ແຫຼະເນາະ ເລື່ອງເຮືອນເລື່ອງຊານນີ້ແຫຼະພີ່ນ້ອງ. ໃນເມື່ອສາວບຸນກໍຊິບໍ່ເວົ້າຫຍັງຫຼາຍ ກໍຟັງທີ່ຄລິບລາວເວົ້າ ແລ້ວກໍສາວບຸນກໍຊິມາເວົ້າຕາມທີ່ລາວເວົ້າ. ຄັນຄືເລື່ອງເຮືອນເລື່ອງຊານເນາະ ລາວບອກວ່າ ເຮົານີ້ ເຮົາບໍ່ຢາກເວົ້າ ບໍ່ຢາກມາຕອບມາໂຕ້ເນາະ ເພາະວ່າລາວມາຊີ້ແຈງ ມັນຊີ້ແຈງໄປໃນທາງທີ່ບໍ່ຖືກ. ເລື່ອງເຮືອນຊານນີ້ເນາະ ສາວບຸນກໍເລີຍຈຳເປັນຕ້ອງອອກມາເວົ້າ. ທີແລກກໍວ່າຊິມື້ອື່ນພຸ້ນແຫຼະພີ່ນ້ອງເອີຍ ມື້ອື່ນພຸ້ນແຫຼະຊິໄປ ແຕ່ວ່າ FC ເພິ່ນສົ່ງຄລິບມາໃຫ້ສາວບຸນວ່າ ຫຼາຍເດ້ FC ທີ່ເພິ່ນວ່ານັ້ນສາວບຸນນະ. ບັດນີ້ເນາະ ເລື່ອງເຮືອນເລື່ອງຊານນີ້ ເລື່ອງສິດກັບເຮືອນຫຼັງນີ້ພີ່ນ້ອງ ຫຼັງນີ້ ສາວບຸນນະບໍ່ໄດ້ມີສິດເລີຍ ບໍ່ໄດ້ມີສິດເລີຍ ບໍ່ໄດ້ມີສິດຫຍັງ ແມ້ແຕ່ສ່ຳເມັດເຂົ້າດຽວ. ຜູ້ທີ່ມີສິດໃນເຮືອນຫຼັງນີ້ນະ ມີແຕ່ເຈົ້າຂອງເງິນ ຫຼືວ່າທາງຜູ້ໃຫຍ່ໃຈດີທີ່ເພິ່ນສ້າງ. ສາວບຸນມີແຕ່ເປັນຕົວແທນໃຫ້ເພິ່ນ ຫຼືວ່າເປັນສະພານບຸນໃຫ້ເພິ່ນທີ່ວ່າມາເຮັດເຮືອນຫຼັງນີ້ແຫຼະ. ແລະເຮົາບໍ່ໄດ້ມີສິດອີ່ຫຍັງທີ່ຊິມາຮຽກຮ້ອງ ຫຼືຊິມາທວງບຸນຄຸນອີ່ຫຍັງ ບໍ່ແມ່ນ. ເພາະວ່າເຮືອນຫຼັງນີ້ເນາະ ສາວບຸນບໍ່ໄດ້ວ່າຊິມາເອົາມາເປັນກະສອບກະແຊອີ່ຫຍັງດອກ. ເພາະວ່າລາວນີ້ເປັນຄົນໂພສລົງເອງນີ້ ຊື່ກໍຊື່ລາວນີ້ ຊື່ກອງຄຳນີ້ ລາວໂພສລົງໄປ ຕ້ອງການ ລາວເດ້ ລາວບອກວ່າດ່ວນໆ ຂາຍດິນ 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 ແລະ ເຮືອນໃນລາຄາ 450,000 ບາດ. ຖ້າວ່າໂຕລາວນີ້ບໍ່ໂພສລົງນີ້ ບໍ່ມີໃຜຮູ້ ເພາະວ່າຊື່ກໍຊື່ລາວ ໂປຣໄຟລ໌ກໍຂອງລາວ ຄລິບສຽງກໍຂອງລາວ ຄລິບສຽງທີ່ລາວບອກວ່າ ຕ້ອງການຂາຍເຮືອນ ມີສອງຫ້ອງນອນ ໜຶ່ງຫ້ອງນ້ຳ ມີໄຟໃຊ້ ມີນ້ຳໃຊ້ ມີຄົບທຸກຢ່າງ ດິນສອງຕອນ ລາວວ່າ. ຖ້າວ່າເຈົ້າບໍ່ໂພສລົງ ຜູ້ໃຫຍ່ເພິ່ນຊິໄປເຫັນນຳໃສ? ໃຜຊິໄປໂພສຂາຍ? ໃຜຊິມີສິດຢູ່ເຮືອນຫຼັງນັ້ນ? ນອກຈາກເຈົ້າຂອງເງິນເພິ່ນ. ຖ້າເຈົ້າບໍ່ໂພສລົງ ເພິ່ນກໍບໍ່ເຫັນດອກ. ເພິ່ນເຫັນເພິ່ນຈັ່ງບອກໃຫ້ຂ້ອຍ ແລ້ວເພິ່ນກໍເລີຍໃຫ້ຂ້ອຍເຂົ້າມາ. ຂ້ອຍກໍຕ້ອງທຳຕາມໜ້າທີ່ ຂ້ອຍທຳຕາມໜ້າທີ່ຂ້ອຍ. ລາວບອກວ່າ ລາວບໍ່ໄດ້ຂາຍ ລາວວ່າ ລາວຍັງບໍ່ໄດ້ຂາຍ ລາວວ່າ. ລາວບໍ່ໄດ້ເວົ້າຕາມຕົງປະເດັນເດ້ ລາວບໍ່ເວົ້າເດ້ເລື່ອງລາວໂພສນີ້. ລາວບອກວ່າລາວບໍ່ໄດ້ຕອບຕາມອັນທີ່ເຮົາຖາມເດ້. ແລະມີທັງອັນ ເພິ່ນຖາມມາວ່າ ເຈົ້າຊິຂາຍເຮືອນບໍ່? ລາວບອກວ່າລາວບໍ່ໄດ້ຂາຍ ລາວວ່າ. ລາວບໍ່ຕອບເດ້ວ່າລາວເປັນຄົນໂພສລົງ. ລາວເປັນຄົນໂພສເອງ ແລ້ວກໍຄລິບສຽງລາວເອງ. ສາວບຸນມີເບິດຄລິບທີ່ລາວເວົ້າຫັ້ນ. ຫຼັງຈາກປະມານ 2 ມື້ ຫຼື 3 ມື້ນີ້ ລາວກໍລົບອອກຄລິບນະ. ສາວບຸນທັກໄປຖາມວ່າ ເຈົ້າຊິຂາຍເຮືອນບໍ່? ເຮົາບໍ່ໄດ້ຖາມວ່າ ສາວບຸນກໍຍັງບໍ່ໄດ້ເວົ້າວ່າລາວຂາຍ ເຮົາຖາມລາວຊື່ໆ. ແຕ່ລາວບອກວ່າ ຄັນລາວຂາຍ ລາວກໍຕ້ອງໄປເຊັນນາຍບ້ານ ແລ້ວກະເງິນຢູ່ໃນມືນີ້ ລາວວ່າ ເຫັນບໍ່ ລາວຕົບມືໃສ່ ເງິນຢູ່ໃນມືນີ້ ຈັ່ງວ່າລາວຂາຍ. ແມ້ແຕ່ເຈົ້າປະກາດຂາຍນີ້ກໍຍັງຜິດແລ້ວ ຄັນເຈົ້າໄປກຳຢູ່ໃນມືເຈົ້ານະ ແຮ່ງຜິດຄັກ ເພາະວ່າເງິນເຈົ້າບໍ່ໄດ້ສ້າງເຮືອນຫຼັງນີ້ຈັກກີບ ມັນເປັນເງິນຜູ້ໃຫຍ່ເພິ່ນ. ຜູ້ທີ່ຊິມີສິດຂາຍຄືຜູ້ໃຫຍ່ເພິ່ນພຸ້ນ. ອີກຢ່າງເນາະ ມັນບໍ່ແມ່ນມໍລະດົກຕົກທອດຈາກພໍ່ແມ່ຕາຍາຍເຈົ້າແບ່ງປັນໃຫ້ເຈົ້າ. ອັນນີ້ມັນເປັນມູນຜູ້ໃຫຍ່ໃຈດີເພິ່ນ ທີ່ເພິ່ນນັ້ນມາໃຫ້ເນາະ. ມັນເປັນສິດຂອງຜູ້ໃຫຍ່ເພິ່ນເດີໂຕນີ້ ບໍ່ແມ່ນສິດຂອງຂ້ອຍ. ຂ້ອຍມາຕາມໜ້າທີ່ຂອງຂ້ອຍເນາະ. ຂ້ອຍຕອບໂຕນີ້. ດຽວຊິຟັງຄລິບຕໍ່ໄປອີກພີ່ນ້ອງ. ພໍ່ບ້ານກໍຮູ້ເນາະ ພໍ່ບ້ານກໍບອກວ່າ ສົມມຸດວ່າທາງນ້ອງເມນີ້ຂາຍແລ້ວນີ້ ໃຫ້ທາງພໍ່ບ້ານເຊັນເນາະ. ພໍ່ບ້ານກໍຄືສາວບຸນໄປຫັ້ນແຫຼະ ພໍ່ບ້ານກໍຄືຊິເວົ້າສູ່ຟັງຫັ້ນແຫຼະເນາະ. ແຕ່ວ່າ ຖ້າວ່າທາງນ້ອງເພິ່ນຂາຍແລ້ວ ວ່າເພິ່ນມາເຊັນແລ້ວ ອັນນີ້ຈັ່ງອັດຄລິບເວົ້ານ້ອງເມເລີຍ. ອັນນີ້ນ້ອງເມຍັງບໍ່ທັນໄດ້ຂາຍດິນເຮືອນນີ້ນະ ມາອັດຄລິບໃຫ້ນ້ອງເມເສຍໆຫາຍໆແນວນີ້ນະ. ໄປ ທາງບ່າວຊຽງເພິ່ນກະເວົ້າກັບທາງນ້ອງເມ ເພິ່ນກະຟັງເຫດຟັງຜົນ. ອັນນີ້ທາງສາວບຸນທີ່ເວົ້າກັບທາງນ້ອງເມນີ້ ເພິ່ນບໍ່ໄດ້ຟັງເຫດ ບໍ່ໄດ້ຟັງຜົນຈັກດີ້. ບັດນີ້ເຮັດຄືແນວໃດກໍເວົ້າ ເວົ້າ ເວົ້າ ທາງນ້ອງເມຊິເວົ້ານີ້ກະແບບເວົ້າຕັດໜ້າ ຕັດໜ້າຫັ້ນນະ ເຮົາເວົ້າຫຍັງກໍບໍ່ໄດ້. ແຕ່ຢ່າເອົາຕົວເອງເປັນໃຫຍ່ຫຼາຍ. ໝູ່ກໍຢາກເວົ້າຄືກັນເນາະ. ເລື່ອງທີ່ເວົ້າວ່າເລື່ອງຄຸຍກັບພໍ່ບ້ານພໍ່ຫຍັງນະ ເຮົາຄຸຍຈົບແລ້ວໂຕນະ. ແລ້ວບັດນີ້ເຮົາກະໂທໃສ່ລາວເນາະ ໂທຖາມລາວນີ້ແຫຼະວ່າເປັນຫຍັງເຈົ້າຄືຢາກຂາຍເຮືອນ. ສາວບຸນກໍບໍ່ໄດ້ຖາມເລື່ອງຍາວສາວຄວາມຍືດໃດ໋ ສາວບຸນເອົາຂໍ້ຈໍ້ໆ. ສາວບຸນທີ່ໂທຖາມລາວບໍ່ໄດ້ຢາກໄປເວົ້າຫຍັງ ວ່ານ້ອງເມ ເປັນຫຍັງຄືເຈົ້າຢາກຂາຍເຮືອນ ທີ່ຄືລາວເວົ້ານີ້ ລາວບອກວ່າສາວບຸນຕັດຄວາມລາວ ບໍ່ຟັງລາວເວົ້າ ສາວບຸນບໍ່ມີເຫດຜົນຄືຄົນອື່ນ ສາວບຸນບໍ່ຟັງ. ອັນນີ້ຄືທີ່ສາວບຸນບໍ່ຟັງ ສາວບຸນຕັດລາວຄຳນີ້ນະ ເພາະວ່າລາວເວົ້າຄົນຂ້າງບ້ານ ຂ້າງເຮືອນລາວຫັ້ນ. ສາວບຸນນະບໍ່ໄດ້ໄປເວົ້າເລື່ອງຄົນຂ້າງເຮືອນ ສາວບຸນເລີຍຕັດວ່າ ໂຕນີ້ເຈົ້າບໍ່ຕ້ອງເວົ້າ ເພາະວ່າຂ້ອຍບໍ່ໄດ້ມາເວົ້າເລື່ອງຄົນຂ້າງເຮືອນ ຊຸມເຈົ້າຊິເປັນຊິຫຍັງກະ ມັນເປັນເລື່ອງຂອງຊຸມເຈົ້າ. ຂ້ອຍມາເວົ້າມື້ນີ້ຄືເລື່ອງເຮືອນ ຂ້ອຍບໍ່ໄດ້ມາເວົ້າເລື່ອງຂ້າງເຮືອນ. ສາວບຸນເລີຍວ່າຕັດໄປ ບໍ່ຕ້ອງເວົ້າໂຕນີ້ ຂ້ອຍຖາມຈໍ້ໆວ່າ ເຈົ້າ ຢາກຂາຍເຮືອນແມ່ນບໍ່? ສາວບຸນຖາມແນວນີ້ເນາະ. ລາວເລີຍວ່າ ເປັນຫຍັງຄືຢາກຂາຍ? ລາວວ່າ ຢາກຂາຍ ເຮົາຄິດວ່າຊິຂາຍ ລາວວ່ານະ. ສາວບຸນກໍຖາມວ່າ ເປັນຫຍັງເຈົ້າຄືຢາກຂາຍ? ລາວກໍວ່າເຫດຜົນຂອງລາວ ລາວບໍ່ຢາກຢູ່ ລາວບໍ່ຢາກຢູ່ບ້ານໂພນສິມ ລາວວ່າ. ລາວເວົ້າແນວນີ້ ລາວຢູ່ບໍ່ໄດ້ ລາວບໍ່ມັກ. ອີກຢ່າງຄົນຂ້າງເຮືອນນີ້ກໍ ລາວຈັ່ງຢາກເວົ້າເລື່ອງຄົນຂ້າງເຮືອນ ສາວບຸນຈັ່ງຫ້າມນະ. ລາວວ່າລາວຢູ່ບໍ່ໄດ້ ຄັນໄປຢູ່ຫັ້ນ ລາວເລີຍຢາກຂາຍ. ເຫດຜົນລາວຄືໂຕນີ້. ຖ້າບໍ່ເຊື່ອ ສາວບຸນມີເບິດທີ່ລາວເວົ້າອັນກັບສາວບຸນມື້ນະ. ບໍ່ແມ່ນສາວບຸນຄົນດຽວໄດ໋ທີ່ວ່ານັ່ງຟັງລາວເວົ້າມື້ນະ. ສາວບຸນບໍ່ໄດ້ນັ່ງໂຕຄົນດຽວ ມີສາມຄົນນັ່ງນຳກັນ ພໍ່ບ້ານກໍຢູ່ຫັ້ນມື້ນະ. ລາວເວົ້າວ່າສາວບຸນຕັດຄວາມນີ້ ບໍ່ແມ່ນຕັດຄວາມທີ່ລາວເວົ້າເລື່ອງເຮືອນເດີ ຕັດຄວາມຄືລາວເວົ້າເລື່ອງຄົນຂ້າງບ້ານເນາະ. ເອົາຟັງຄລິບລາວຕໍ່ໄປອີກ. ບັດເວົ້າໄປ ຖາມນ້ອງເມ ນ້ອງເມເອີ ນ້ອງເມກໍຕອບ ບັດນີ້ທາງນ້ອງເມບໍ່ປາກ ກໍວ່າທາງນ້ອງເມ ອີ່ຫຍັງ ກໍວ່າທາງນ້ອງເມນີ້ ບໍ່ປາກບໍ່ເວົ້ານຳ ບໍ່ຢາກສົນໃຈວ່າຊັ້ນ. ບັດທາງນ້ອງເມເວົ້າໄປ ກໍວ່າທາງນ້ອງເມນີ້ເວົ້າໃຫຍ່ເວົ້າໂຕວ່າ ເວົ້າວ່າຖຽງ ບໍ່ໄດ້ຖຽງ. ຟັງເອົາພີ່ນ້ອງເອີຍ ຟັງຕາມລາວເວົ້າ. ສົມມຸດວ່າ ຖ້າວ່າເດັກນ້ອຍຢູ່ຊັ້ນເນາະ ນ້ອງເມບໍ່ໄດ້ນ້ອຍໃດ ນ້ອງເມໃຫຍ່ໃດ 18 19 ປີ ຊິເຂົ້າ 20 ປີແລ້ວເດ້. ຜູ້ໃຫຍ່ຕໍ່ຜູ້ໃຫຍ່ເວົ້າກັນໂລດ. ແຕ່ວ່າເລື່ອງທີ່ວ່າພໍ່ບ້ານເພິ່ນໂທມາເມື່ອວານນີ້ ນ້ອງເມເຮັດວຽກເນາະ ເພິ່ນໂທມາ ທາງນ້ອງເມກໍ ເອົາ ເລື່ອງລາວເວົ້າວ່າລາວນີ້ບໍ່ໄດ້ນ້ອຍແລ້ວ ລາວໃຫຍ່ແມ່ນ ລາວໃຫຍ່ແລ້ວ. ຕອນເຮົາໄປພໍ້ລາວນັ້ນ ລາວຍັງນ້ອຍ. ລາວຄອບລາວໃຫຍ່ແຫຼະ ຕອນນັ້ນລາວຍັງນ້ອຍ ລາວວ່າ ລາວເລີຍບໍ່ກ້າເວົ້າ. ຕອນນີ້ລາວໃຫຍ່ແລ້ວ ເອົາຜູ້ໃຫຍ່ເວົ້າກັນໂລດ ລາວວ່າຫັ້ນນະ. ເຮີ້ຍ ເປັນຕາຢາກຫົວພີ່ນ້ອງເອີຍ ຕາຢາກຫົວເນາະ. ອ່ະ ເບິ່ງຕໍ່ໄປອີກກ່ອນພີ່ນ້ອງ ຟັງລາວເວົ້ານີ້ແຫຼະ. ສາວບຸນກໍບ່ອນໃດອັນເປັນຕາຕອບກໍຊິຕອບຫັ້ນນະ ບ່ອນໃດບໍ່ກ່ຽວກັບສາວບຸນ ສາວບຸນກໍຊິບໍ່ເວົ້າຫັ້ນນະ. ຕື່ນ ໂທມາລະມີຫຍັງວະ ບັດນີ້ນະ ເພິ່ນກໍວ່າ ມາຫ້ອງການໄວໆ ຫຍັງປະມານນີ້ເນາະ ເລັ່ງເດ້ ເພາະວ່າທາງນ້ອງເມນີ້ສະໝັກວຽກ ເມື່ອວານນີ້ກໍໄປຫາທາງໂຮງງານ ເພິ່ນກໍວ່າ ມາເລີ່ມງານເລີຍວ່າ ທາງນ້ອງເມເພິ່ນຢູ່ຫໍພັກໂຮງງານ ບັດນີ້ນະ ຫາກໍເລີ່ມງານມື້ດຽວ ໃຫ້ທາງນ້ອງເມໂຈະງານ ຜີບ້າບໍ ໃຜຊິໄປໂຈະງານໃຫ້ເນາະ. ຫາງານເພື່ອຊິໄດ້ບໍ່ແມ່ນງ່າຍ ຈົນລົ້ມຄຸກຄານເພື່ອຊິຫາບໍ່ແມ່ນງ່າຍ. ບ່ອນນີ້ກໍບໍ່ມີ ບ່ອນນີ້ກໍບໍ່ມີ ບ່ອນນີ້ກໍຄົນເຕັມ ບ່ອນນີ້ກໍຄົນເຕັມ ຍັງແຕ່ບ່ອນດຽວເພິ່ນຮັບນະ. ສົມມຸດທາງນ້ອງເມຂາດໂຕນີ້ໄປເດ້ຊະ ເອົ້າ ເຈົ້າຊິຫາງານໃຫ້ຂ້ອຍບໍ່? ມາບັດນີ້ ທາງນ້ອງເມວ່າ ໂຕນີ້ສາວບຸນບໍ່ຕອບເນາະ ລາວເວົ້າເລື່ອງງານເລື່ອງການ ສາວບຸນກໍບໍ່ໄດ້ວ່າໃຫ້ລາວຢຸດງານ. ທາງນ້ອງເມກໍຖາມຈີບເນາະ ຖາມຈີບທາງພໍ່ບ້ານ ບ້ານດົງນາຄຳນີ້ ເພິ່ນກໍວ່າ ໄດ້ຍິນວ່າເຈົ້າຊິຂາຍ ໄດ້ຍິນວ່າເຈົ້າຂາຍເຮືອນກັບດິນບໍ່ວະ ເຈົ້າ ອັນ ແລ້ວໃຜມາເວົ້າວະ ເຮືອນດິນນະ ທາງນ້ອງເມຍັງບໍ່ໄດ້ຂາຍ ທາງນ້ອງເມຂາຍແຫຼະ ນ້ອງເມຍອມຮັບວ່ານ້ອງເມຂາຍ ສົມມຸດວ່າທາງນ້ອງເມຂາຍແທ້ຂາຍຈິງຫັ້ນນະ ອັນນີ້ນ້ອງເມຂາຍ ແມ່ເຖົ້າກໍຮ້າຍ ແມ່ເຖົ້າລາວບໍ່ໃຫ້ຂາຍ ມັນບໍ່ມີ ນະ. ເລື່ອງເຮືອນນີ້ ລາວນີ້ຍັງບໍ່ໄດ້ຂາຍ ລາວວ່າ ລາວຍັງບໍ່ໄດ້ຂາຍ ຄັນລາວຂາຍລາວກໍຕ້ອງມີເຊັນມີຫຍັງ ຄັນລາວຂາຍແມ່ເຖົ້າກໍຮ້າຍ ລາວວ່າ ລາວເວົ້ານະ. ແຕ່ວ່າໃຈຈິງລາວນີ້ ລາວອາດຊິຢາກຂາຍອີ່ຫຼີ ເພາະວ່າລາວບອກວ່າລາວຢູ່ບໍ່ໄດ້ເດ້. ບ່ອນຢູ່ ແຕ່ໄດ້ຍິນຄວາມຈິງກ່ອນ ຮູ້ດ້ວຍຕົວເອງກ່ອນ ຮູ້ວ່າ ຮູ້ເລື່ອງນ້ອງເມວ່ານ້ອງເມຂາຍດິນເຮືອນແລ້ວ ອອກມາເວົ້າໂລດໃນຄລິບນະ. ເນາະ. ຈະແມ່ນ ລາວບອກວ່າໃຫ້ຮູ້ຈິງ ໃຫ້ລາວຂາຍເຮືອນລຽບຮ້ອຍພຸ້ນ ລາວຈັ່ງໃຫ້ອອກມາເວົ້າ. ມັນຊິທັນອີຫຍັງຫັ້ນນະ? ໂອ້ຍ ເຈົ້າກໍໄດ້ເນາະ ຊິແມ່ນເວົ້າເປັນຕາຢາກຫົວ. ໃຫ້ເພິ່ນຂາຍລຽບຮ້ອຍ ນັບເງິນ ຜູ້ເຫັນຄົນອື່ນມາຢູ່ ຈັ່ງໃຫ້ເຮົາເວົ້າ. ມັນກໍບໍ່ແມ່ນແລ້ວອັນນັ້ນ. FC ຄິດວ່າແນວໃດ ຄອມເມັນມາແດ່ເດີ. ແລ້ວກໍຊ່ອຍກັນກົດໄລ້ກົດແຊນຳພີ່ນ້ອງ. ຄິດເຫັນແນວໃດ? ລາວບອກວ່າລາວຂາຍລຽບຮ້ອຍ ຄົນອື່ນມາຢູ່ລຽບຮ້ອຍ ຈັ່ງໃຫ້ຂ້ອຍອອກຄລິບມາເວົ້າລາວ. ທີ່ຂ້ອຍໄປເວົ້າມື້ນັ້ນ ຂ້ອຍບໍ່ໄດ້ເວົ້າວ່າເຈົ້າຂາຍ ວ່າເຈົ້າປະກາດຂາຍເຮືອນບໍ່? ເຈົ້າປະກາດຂາຍເຮືອນບໍ່? ເປັນຫຍັງຄືຢາກຂາຍ? ເຮົາຖາມນະ ແຕ່ລາວມາຕອບແບບນີ້ແຫຼະພີ່ນ້ອງ ພິຈາລະນາເອົານຳກັນເດີ. ຕອບໄປຄົນລະທາງພີ່ນ້ອງເອີຍ. ເອົາ ຟັງຕໍ່ພີ່ນ້ອງ ບ່ອນເວົ້າກໍເປັນຕາຢາກຫົວຫັ້ນນະພີ່ນ້ອງ. ຈັກເປັນຈັ່ງໃດ ແບບລາວນີ້ຢາກຄືຄຽດແຄ້ນສາວບຸນມາຈັກແຕ່ຊາດປາງໃດຫັ້ນນະ. ອ່ະ ຟັງຕໍ່ໄປພີ່ນ້ອງ. ມັກແບບຢາກສອດໆແນມໆເນາະ ແບບເປັນຫຍັງແບບມາຊ່ວຍເຮົາແລ້ວແຫຼະ ມາວຸ່ນວາຍເຮົາຫັ້ນນະ ແລະມັນແບບເຮົາ ທາງນ້ອງເມກໍວ່າບໍ່ວ່າງ ນ້ອງເມວ່າ ແລ້ວບັດນີ້ນະ ໃຫ້ທາງພໍ່ບ້ານໂທມາສີ່ຫ້າສາຍ ລົບກວນທາງນ້ອງເມເຮັດງານ ກະທາງຫົວໜ້າເພິ່ນກະໃຫ້ໂອກາດໃຫ້ໄປຄຸຍ ໃຫ້ໄປຄຸຍ. ລາວບອກວ່າສາວບຸນນີ້ມາວຸ່ນວາຍລາວ ລາວວ່າ ຕັ້ງແຕ່ເຮັດເຮືອນແລ້ວ ສາວບຸນກໍບໍ່ໄດ້ມາ ຫາກະມາ ເພາະວ່າເຮົາເຫັນລາວໂພສເຮືອນລົງຂາຍ ເຮົາຈັ່ງມາ. ທີ່ເຮົາຢາກມາຖາມ ເພາະໂພສຂາຍເຮືອນ ແຕ່ລາວບໍ່ກ້າອອກມາຕໍ່ໜ້າມື້ນະ. ລາວເວົ້າວ່າລາວໄປເຮັດວຽກ. ກ່ອນສາວບຸນຊິເຂົ້າມາ ສາວບຸນກະຂໍເວົ້າຫຼົບໄປກ່ອນຈັກໜ້ອຍເນາະ. ສາວບຸນຖາມລາວແລ້ວ ມື້ແລກນີ້ ສາວບຸນໂທ ທີ່ໂທຫາລາວນະ ລາວບອກວ່າ ເຈົ້າເປັນໃຜ? ຂ້ອຍໂທໄປເນາະ ຂ້ອຍຖາມວ່າ ໂທກັບແດ່ເດີ ຂ້ອຍມີວຽກຢາກລົມນຳ. ລາວບອກວ່າ ຫຼິ້ນເກມ ລາວວ່າ ຫຼິ້ນເກມນີ້ ແບບລາວຕອບແນວນີ້ ຫຼິ້ນເກມນີ້ ລາວວ່າ ເຂົາສັງກັດຢູ່ ລາວວ່າ. ລາວບໍ່ໄດ້ເວົ້າວ່າລາວເຮັດວຽກໃດ ຕອນທີ່ເຮົາທັກຫາລາວແລກໆນະ. ເອົ້າ ກະຢ່າລາວ ລາວວ່າລາວເຮັດວຽກກະເຮັດວຽກ ເຮົາກະບໍ່ໄດ້ວ່າຢາກມາເວົ້າມາວ່າຫຍັງດອກພີ່ນ້ອງ ໃຫ້ທຸກຄົນຟັງເອົາ ແລ້ວກະຟັງເອົາວ່າລາວເວົ້ານີ້ມັນເປັນຈັ່ງໃດ. ສາວບຸນກໍບໍ່ຄ່ອຍຢາກເວົ້າດອກ. ພີ່ນ້ອງຮູ້ສຶກຈັ່ງໃດຫັ້ນນະ? ຖ້າວ່າພີ່ນ້ອງຮູ້ສຶກຈັ່ງໃດ ສາວບຸນນີ້ ມັນຊິນຊາເດ້ໃນສະໝອງນີ້. ເອົາ ດຽວຊິຟັງຕໍ່ອີກ. ບັດໂທຄຸຍ ບັດເວົ້າກັບພໍ່ບ້ານ ບັດແລ້ວ ບັດອັນສັນຍານມັນກໍຫຼຸດລົງເລັວໆເນາະ. ໂທລະສັບນ້ອງເມກໍຢາກ ດຽວສາວບຸນຊິບໍ່ເອົາຕົວນີ້ ເພາະວ່າຊ່ວຍຂອງນ້ອງເມແລ້ວ ເພິ່ນກໍໄປຊ່ວຍຄົນໃໝ່ແມ່ນບໍ່? ຫາເງິນ ຫາເຂົ້າ ຫາເງິນຄ່າຟອກຄ່າໄຟ ຫາເງິນໃຊ້ຈ່າຍແນວຈຳເປັນທາງນ້ອງເມນະ. ອັນນີ້ສາວບຸນບໍ່ວ່າ ບໍ່ຫາ ໃຜຊິຫາ? ຕົວມື້ນີ້ສາວບຸນບໍ່ໄດ້ວ່າເລື່ອງຫາເງິນຫາຄຳນະ ມັນເປັນເລື່ອງປົກກະຕິ ທຸກຄົນກໍຕ້ອງເຮັດຕ້ອງຫາ ຖ້າບໍ່ຫາກໍບໍ່ມີ ອັນນີ້ເຮົາບໍ່ໄດ້ວ່າ. ອັນນີ້ລາວເວົ້າເລື່ອງຂອງລາວ ອັນນີ້ເຮົາບໍ່ໄດ້ເວົ້າເລື່ອງຂອງລາວ ເຮົາເວົ້າເລື່ອງເຮືອນ. ບໍ່ແມ່ນວ່າຊິຖ້າໃຫ້ຜູ້ໃຫຍ່ມາເນາະ ຜູ້ໃຫຍ່ເພິ່ນກໍອອກຈາກທາງນ້ອງເມແລ້ວ ອອກໄປໝົດທຸກຄົນແລ້ວ. ນ້ອງເມກໍບໍ່ໄດ້ວ່າຫຍັງ ກໍເພິ່ນຊ່ວຍສ່ຳນີ້ກໍບຸນແລະ ບຸນຫຼາຍແລ້ວວ່າ ມີບຸນແລ້ວວ່າ ເພິ່ນຊ່ວຍສ່ຳນີ້ນະ. ແຕ່ນ້ອງເມກໍບໍ່ໄດ້ວ່າວ່າຜູ້ໃຫຍ່ເພິ່ນຊ່ວຍສ່ຳນີ້ ເປັນຫຍັງຄືບໍ່ຊ່ວຍຈົນຮອດມື້ຕາຍຫັ້ນນະ. ເພິ່ນຊ່ວຍສ່ຳນີ້ກະບຸນຫຼາຍແລ້ວ ແລະເປັນຫຍັງຄືຕ້ອງຢາກເອີ້ນຂຶ້ນຫ້ອງການ ແລະຕ້ອງໄປເວົ້າຫັ້ນນະ? ເປັນຫຍັງຄືຕ້ອງເອົາພໍ່ບ້ານມາກ່ຽວນຳ? ເພາະວ່າດິນເຮືອນທາງນ້ອງເມບໍ່ໄດ້ຂາຍ. ໂຕທີ່ເຮົາເອີ້ນໄປຫ້ອງການນີ້ຄືຫຍັງ? ເພາະວ່າເຮົາເອີ້ນລາວ ລາວບໍ່ຟັງເດ້ ເຮົາກໍຕ້ອງເພິ່ງຜູ້ເປັນກາງ ທີ່ວ່າເອີ້ນໄປຫ້ອງການ. ຖ້າວ່າໃຫ້ສາວບຸນໂທຫາລາວ ລາວບໍ່ມາ. ຖ້າວ່າເຮົາຕ້ອງເພິ່ງຜູ້ເພິ່ນເປັນກາງເນາະ ທີ່ໄປນີ້. ບໍ່ມີມູນຄວາມຈິງ ທາງສາວບຸນຄືກັນ ທາງສາວບຸນນະ ເພິ່ນຢາກເກາະກະແສບໍ່ ຫຼືວ່າແນວໃດ? ບໍ່ມີກະແສບໍ່ ຫຼືວ່າບໍ່ມີກະແສແລ້ວມາເກາະກະແສກັບທາງນ້ອງເມ ນ້ອງເມບໍ່? ຢາກເກາະກະແສຫຼາຍເນາະ ຢາກມີເລື່ອງມີລາວເນາະ ເລື່ອງວິດແລ້ວຍັງບໍ່ວິດອີກເນາະ. ທາງຜູ້ໃຫຍ່ໝົດ ທາງຜູ້ໃຫຍ່ເພິ່ນຢູ່ຝັ່ງ ຂໍເວົ້າກັນຈັກໜ່ອຍພີ່ນ້ອງ. ຂໍໂທດເດີ FC ສະບຸນຢາກຫົວຄຳວ່າເກາະກະແສຫັ້ນນະ. ໂອ້ຍ ຊິແມ່ນເຈົ້າເປັນຄົນດັງເນາະ ຂ້ອຍຢາກເກາະກະແສເຈົ້າ. ໂອ້ຍ ໃຫ້ເກາະແດ່ນາງເອີຍ. ເຈົ້ານະຄົນດັງເນາະ. ກໍໃຫ້ເກາະແດ່ເດີ. ເພິ່ນວ່າເຮົາຢາກມາເກາະກະແສເພິ່ນ. ຄັນວ່າເຈົ້າບໍ່ເຈົ້າຂາຍເຮືອນນະ ຂ້ອຍຊິມາເກາະເຈົ້າບໍ່? ເຈົ້າກໍຄິດແດ່ວ່າອັນນີ້ບໍ່ໃຫຍ່ນັ້ນ. ເອົາ ຟັງຕໍ່ໄປອີກພີ່ນ້ອງ ເວົ້າເປັນຕາຢາກຫົວເນາະ ມາເກາະກະແສວ່າ ເພິ່ນປານວ່າເພິ່ນອັນນັ້ນ. ໂອ້ຍ ເມື່ອຍນຳເດ້. ໄທນະ ເພິ່ນຢູ່ຕ່າງປະເທດຫຍັງກໍຕາມນະ ເພິ່ນຊ່ວຍທາງນ້ອງເມແລ້ວ ເພິ່ນກໍໄປເດ້ ເພິ່ນບໍ່ໄດ້ວ່າອີ່ຫຍັງ. ບໍ່ໄດ້ທວງບຸນທວງຄຸນ ເພິ່ນກໍວ່າ ໄດ້ດິນເຮືອນແລ້ວກໍຫາຢູ່ຫາກິນ ຂະຫຍັນປູກຜັກປູກຫຍັງ ແຕ່ຜູ້ໃຫຍ່ທາງ ລາວບອກວ່າຜູ້ໃຫຍ່ທາງຝັ່ງໄທລະຊ່ອຍແລ້ວເພິ່ນກໍໄປລະວ່າ. ຜູ້ໃຫຍ່ແຕ່ລະຄົນເຮັດເຮືອນຫຼັງນີ້ນະ ແມ່ນເພິ່ນຜ່ານມາສາວບຸນເບິດພີ່ນ້ອງ ມີແຕ່ທາງອັນຜູ້ໃຫຍ່ທາງບ່າວຊຽງເພິ່ນມາຊ່ອຍສັງກະສີນັ້ນ ມີສັງກະສີມາສົມທົບມາ ນອກນັ້ນຜູ້ໃຫຍ່ເຂົ້າສາວບຸນເບິດເລີຍ. ບໍ່ວ່າເລັກນ້ອຍ ນັບແຕ່ຂີ້ດິນກ້ອນໜຶ່ງ. ລາວເວົ້າວ່າຜູ້ໃຫຍ່ທາງຝັ່ງໄທນະ ເພິ່ນຊ່ອຍແລ້ວກໍໄປລາວວ່າ ມີແຕ່ຜູ້ໃຫຍ່ທາງສາວບຸນນີ້ແຫຼະລາວວ່າ ແບບມາວົນວຽນລາວຫັ້ນນະ. ເພາະວ່າຜູ້ໃຫຍ່ແຕ່ລະຄົນນະ ເພິ່ນຜ່ານສາວບຸນມາເບິດ. ມີແຕ່ເວົ້າຂໍໂທດເນາະ ມີແຕ່ທາງຜູ້ໃຫຍ່ທາງບ່າວຊຽງເນາະ ເພິ່ນມາສົມທົບສັງກະສີມຸງວ່າຊັ້ນຊະພີ່ນ້ອງເອີຍ. ລາວບອກວ່າຊ່ອງອື່ນນີ້ຊ່ອຍແລ້ວກໍໄປ ວ່າມີແຕ່ເຮົານີ້ໄປວຸ່ນວາຍກັບເພິ່ນ. ຄວາມໝາຍຂອງເພິ່ນຫັ້ນນະ ຂ້ອຍ ອັນນີ້ເນາະ ສາວບຸນບໍ່ໄດ້ມາວຸ່ນວາຍກັບຊີວິດລາວເດີ. ຟັງ ບໍ່ໄດ້ໃຫ້ເຈົ້າຟັງ ຂ້ອຍບໍ່ໄດ້ມາວຸ່ນວາຍກັບຊີວິດເຈົ້າ. ຖ້າເຈົ້າບໍ່ລົງໂພສຂາຍເລື່ອງເຮືອນນີ້ ຂ້ອຍບໍ່ເຂົ້າມາດອກ ເພາະວ່າຂ້ອຍກະໄປເຮັດວຽກທາງອື່ນ. ໃນເມື່ອເຈົ້າໂພສລົງໄປ ຜູ້ເພິ່ນຊ່ວຍເຈົ້າເຫັນ ເພິ່ນກໍໃຫ້ຂ້ອຍເຂົ້າມາ. ໃນເມື່ອເພິ່ນເຫັນນະ ໃຫ້ເຈົ້າເຂົ້າໃຈໃໝ່ເດ້. ບໍ່ແມ່ນຂ້ອຍຢາກມາວົນທວງບຸນທວງຄຸນນຳເຈົ້າໃດ ໃຫ້ເຂົ້າໃຈໃນຈຸດນີ້. ຫຼືວ່າຄິດວ່າເຈົ້າມີກະແສຊະບໍ? ໂອ້ຍ ກໍໃຫ້ເກາະນຳແດ່ ເຫັນວ່າກໍໄດ້ເນາະ. ເອົາ ຟັງຕໍ່ອີກພີ່ນ້ອງ. ສາວບຸນກໍຂໍໂທດທາງ FC ລາງເທື່ອສາວບຸນກໍອົດຫົວບໍ່ໄດ້ນະພີ່ນ້ອງ. ພຸ້ນນະ ເພິ່ນຈັກແມ່ນຫຍັງເນາະ ຈັກແນວໃດ. ແຕ່ທາງສາວບຸນນີ້ນະ ທາງນ້ອງເມກະງົງວ່າ ຂະໜາດທາງບ່າວຊຽງເພິ່ນຊ່ວຍ ທາງນ້ອງເມເພິ່ນກະຍັງບໍ່ໄດ້ວຸ່ນວາຍປານນີ້. ແຕ່ເປັນຫຍັງສາວບຸນນີ້ເພິ່ນມາຊ່ວຍ ເພິ່ນກະຊ່ວຍແບບ ເພິ່ນກະຊ່ວຍກັບອັນທາງບ່າວຊຽງ. ເປັນຫຍັງສາວບຸນຄືແບບມາວຸ່ນວາຍກັບທາງນ້ອງເມຫຼາຍ? ເພາະວ່າເນາະ ສາວບຸນຊິອະທິບາຍໃຫ້ຟັງອີກ ໃຫ້ມັນຈົບ. ທີ່ວ່າສາວບຸນເຂົ້າມາ ກະຍ້ອນວ່າຜູ້ໃຫຍ່ທາງສາວບຸນນີ້ ເພິ່ນອອກເຮັດເຮືອນຫຼັງນີ້ນະມັນຫຼາຍ. ເພິ່ນເຮັດຫຼັງນີ້ນະມັນຫຼາຍ ເພາະວ່າຜູ້ໃຫຍ່ທາງບ່າວຊຽງນະ ເພິ່ນມາສົມທົບໂຄງຫຼັງຄາ ສັງກະສີມຸງ ເພິ່ນກະຫຼາຍຢູ່ ເພິ່ນກະຊິປະມານ 20,000 ກວ່າໆ ຫຼືອີ່ຫຍັງປະມານນີ້ ສາວບຸນກະບໍ່ຮູ້ນຳ. ຄືຜູ້ທີ່ເພິ່ນຢູ່ທາງສາວບຸນນີ້ ເພິ່ນຊິອອກເງິນຫຼາຍ ແລະ ໃນເມື່ອມັນມີບັນຫາຊີ້ ໃຫ້ເຈົ້າເຂົ້າໃຈເດີ ນາງເມນີ້ແຫຼະ ໃຫ້ເຈົ້າເຂົ້າໃຈ. ເພາະຂ້ອຍນີ້ເປັນຫຼັກຢູ່ເຮືອນເຈົ້າ ເຈົ້າກໍຮູ້ວ່າຂ້ອຍມາຕັ້ງຫຼັກຢູ່ຫັ້ນ. ຂ້ອຍເປັນຜູ້ເລີ່ມເຮັດ ກະແຕ່ດຶງເຈົ້າຂຶ້ນມາ ຂ້ອຍມາເລີ່ມເຮັດ ແລະ ເພິ່ນມາສົມທົບນຳ ໃຫ້ເຈົ້າເຂົ້າໃຈ. ຂ້ອຍໄປສົມທົບບ່ອນອື່ນ ຂ້ອຍກໍບໍ່ໄປຄືກັນ ເພາະວ່າມັນມີສ່ວນໜ້ອຍ ສ່ວນຫຼາຍນີ້ ຖ້າມີເງິນຫຼາຍນີ້ ຜູ້ໃຫຍ່ເພິ່ນກໍຊິໃຫ້ຂ້ອຍນີ້ມາເປັນຫຼັກຢູ່ຫັ້ນ. ເຈົ້າຕ້ອງເຂົ້າໃຈ. ດຽວມື້ແນວນີ້ ເອົາ ດຽວຟັງຕໍ່ພີ່ນ້ອງ. ມັນເປັນຫຍັງວະ? ມັນເປັນນຳເຮືອນດິນຫະບໍ? ຊິເອົາເຮືອນດິນນ້ອງເມບໍ ຫຼືວ່າແນວໃດຫະ? ຊິມາທວງເອົາບໍ? ຄືວ່າດິນເຮືອນກໍມອບໃຫ້ທາງນ້ອງເມແລ້ວ ເປັນຊື່ນ້ອງເມແລ້ວ ກຳມະສິດທາງນ້ອງເມແລ້ວ ກໍທາງສາວບຸນບອກເອງວ່າ ຊິບໍ່ມາຫຍຸ້ງວຸ່ນວາຍອີກແລ້ວ ເຈົ້າຢາກເຮັດຫຍັງກໍເລື່ອງຂອງເຈົ້າ ເຈົ້າຢາກຂາຍກໍເລື່ອງຂອງເຈົ້າ ເຈົ້າບໍ່ຢາກຢູ່ກໍເລື່ອງຂອງເຈົ້າ ລາວກໍເວົ້າແບບນີ້. ເຮົາກໍ ລາວບອກວ່າ ເປັນນຳເຮືອນຫຼັງນີ້ບໍ ລາວວ່າ ສາວບຸນຈັ່ງໄປວຸ່ນວາຍນຳລາວ ລາວວ່າ. ແມ່ນແລ້ວ ເປັນນຳເຮືອນຫຼັງນີ້ແຫຼະ ນີ້ເຈົ້າເປັນຄົນໂພສຂາຍນີ້ ພີ່ນ້ອງ ອ່ານເອົາເດີ ລາຍຊື່ລາວນີ້ ນາງກອງຄຳນີ້ ລາວໂພສລົງຂາຍນີ້ ກໍເປັນຍ້ອນເຮືອນຫຼັງນີ້ແຫຼະ ຂ້ອຍຈັ່ງເຂົ້າມາອີກນະ. ຖ້າວ່າເຈົ້າບໍ່ໂພສລົງຂາຍ ຂ້ອຍກໍບໍ່ເຂົ້າມາ. ຂ້ອຍຊິບອກໃຫ້ເຈົ້າຮູ້ຄັກໆສາ ເພາະເຈົ້າໂພສລົງ ເພິ່ນເຫັນ ເພິ່ນກໍຕ້ອງໃຫ້ຂ້ອຍເຂົ້າມາເບິ່ງ. ເອົາ ກໍຈື່ແຕ່ຄຳນີ້ແຫຼະ ບໍ່ເຊື່ອລະໄປເປີດເບິ່ງໂລດ. ລາວບອກວ່າຈື່ແຕ່ຄຳນີ້ ລາວບອກວ່າ ທີ່ສາວບຸນເວົ້າວ່າ ສາວບຸນມອບໃຫ້ລາວ ບອກວ່າ ເອົາ ມອບໃຫ້ເຈົ້າແລ້ວເດີ ເຈົ້າຊິເຮັດຫຍັງກໍເຮັດ ເຈົ້າຊິເຮັດແນວໃດກໍເຮັດ ເຈົ້າຢາກເຮັດຫຍັງກໍເຮັດ ສາວບຸນເວົ້າຊີ້. ລາວນະໄປຈື່ເອົາແຕ່ຄຳນີ້ ແນວມັນຊິໄດ້ເງິນເນາະ. ລາວບໍ່ເຊື່ອຊະ ຄຳທີ່ອັນເພິ່ນບອກແລກໆວ່າ ເຮັດໃຫ້ແລ້ວຢ່າຂາຍເດີ ເຈົ້າຢາກຢູ່ເທົ່າໃດເພິ່ນກໍເຮັດໃຫ້. ເຮົາເຄີຍເວົ້າກ່ອນຊິມາຊື້ດິນ ກ່ອນຊິເອົາລາວອອກມາຢູ່ຫັ້ນ ເຮົາແຈ້ງໂຕນີ້ຮຽບຮ້ອຍວ່າ ຄັນຊື້ໃຫ້ແລ້ວ ເພິ່ນເຮັດໃຫ້ແລ້ວບໍ່ໃຫ້ຂາຍເດີ. ບັດນີ້ລາວພັດບໍ່ຈື່ຄຳນີ້ ລາວມາຈື່ຄຳທີ່ສາວບຸນມອບໃຫ້ລາວວ່າ ເຈົ້າຢາກເຮັດແນວໃດກໍເຮັດເດີ ເຈົ້າຢາກຂາຍກໍຂາຍ ລາວເວົ້ານີ້. ບັດນີ້ ຄັນວ່າສາວບຸນເວົ້າເນາະ ມັນກໍບໍ່ແມ່ນສິດຂອງສາວບຸນເດ້ ບັດນີ້ ໃນມື້ນັ້ນສາວບຸນ ສົມມຸດສາວບຸນເວົ້າ ບັດນີ້ເຈົ້າຂອງເງິນເພິ່ນເດ້ ບັດນີ້ ເຈົ້າຂອງເງິນເພິ່ນເດ້ ບັດນີ້ ມັນສິດຢູ່ນຳເພິ່ນເດ້ ບໍ່ແມ່ນສິດຢູ່ນຳສາວບຸນ ສາວບຸນເປັນໂຕແທນ. ຄືສາວບຸນໃຫ້ເຈົ້ານີ້ ຄັນເພິ່ນບໍ່ໃຫ້ ເຈົ້າກໍໄດ້ຄືນເພິ່ນຄືເກົ່າ. ອັນນີ້ໃດ ສາວບຸນນີ້ບໍ່ໄດ້ມີເງິນໂຕເອງຈັກກີບ ມີແຕ່ເຫື່ອແຮງທັງລູກທັງເຕົ້າ ຂີ່ລົດຈັກໄປເຮັດເຮືອນຫຼັງນີ້. ແລ້ວລາວມາເວົ້າວ່າ ລາວຈື່ຈົນຮອດສະໝອງລາວພຸ້ນ ລາວວ່າ ເລື່ອງເຮືອນຫຼັງນີ້ວ່າ ສາວບຸນວ່າຢາກເຮັດແນວໃດກໍເຮັດ ຢາກຂາຍກໍຂາຍ ຄັນເຈົ້າບໍ່ຢາກຢູ່ ລາວວ່າ ຄວາມໝາຍຂອງລາວ. ເອົາ ເອົາ ຟັງຕໍ່ອີກຈັກໜ່ອຍພີ່ນ້ອງ. ລາວນະ ໂຕທີ່ອັນລາວລົງ ມື້ໄປອັນເຮືອນພໍ່ບ້ານນະ ທີ່ລາວຊ່ວຍ ເຮົາກໍບໍ່ໄດ້ປະໝາດດອກ. ກ່ອນຊິມາເຈີກັນ ລາວມາເຫັນທາງນ້ອງເມນີ້ເກັບກະໂປະກະປ໋ອງຢູ່ໃນຂ້າງທາງ ເພິ່ນກໍມາຖ່າຍເອົາ. ບໍ່ແມ່ນວ່າທາງນ້ອງເມຊິຫາເພິ່ນມາຖ່າຍ ແບບວ່າ ມາຖ່າຍເຮົານີ້ເດີ ມາຖ່າຍເຮົານີ້ເດີ ມາຊ່ວຍເຮົານີ້ເດີ ນ້ອງເມບໍ່ໄດ້ເວົ້າ. ນ້ອງເມບໍ່ໄດ້ເອີ່ຍຂໍເພິ່ນມາຖ່າຍ ເພິ່ນມາຖ່າຍເອງ. ຄັກບໍ່ພີ່ນ້ອງ ຂໍ້ນີ້ ຂໍ້ໃດກໍບໍ່ຄັກເທົ່າຂໍ້ນີ້. ໄມຫຼຸດພີ່ນ້ອງເອີຍເນາະ. ຈັ່ງໃດກໍສຳລັບຄລິບນີ້ກໍເອົາສ່ຳນີ້ກ່ອນພີ່ນ້ອງ ມັນຍາວແລ້ວ ຖ້າຕໍ່ກັນໃນຄລິບໜ້າເນາະ. ຕໍ່ກັນໃນຄລິບໜ້າເດີພີ່ນ້ອງເດີ. ສຳລັບຄລິບນີ້ກໍໂຈະສ່ຳນີ້ກ່ອນ ຕໍ່ກັນໃນຄລິບໜ້າພີ່ນ້ອງ.